ມື້ນີ້ມາຕະຫຼາດເຊີໄພຣສ໌ຂະໜາດ ບ່ອນເຄີຍຈອດລົດກໍບໍ່ມີແລ້ວ. ຫົນທາງຂ້າງຕະຫຼາດເຊົ້າ ຊ່າງມາແປງເນາະ 20 ກວ່າປີບໍ່ແປງ. ມາເຮັດວຽກມື້ນີ້ ຮ້ອນຂະໜາດເລີຍອາກາດ. ກູຮຽກວ່າແຂກໃສຫາກໍມາ ມາສວຍເນາະ. ເຂົ້າທາງຫຼັງ ມື້ນີ້ເຂົ້າທາງຫຼັງ. ໂອ້ ຄິດວ່າມາຄົນດຽວຊັ້ນດອກ ຄືຊິເກັ່ງແທ້. ແອເຢັນສະບາຍ. ອັນນີ້ຢູ່ທາງໜ້າເດ້. ເອົາມານີ້ໃຫ້ເລືອກເລີຍ ເອົາມານີ້ຄືໜອງຫອຍ. ຍັງຈະໂອມລາວໄປ. ມື້ນີ້ລິບ ຄັນໄດເລື່ອນ. ມື້ນີ້ບຸບເຟ ມື້ນີ້ນະ ມື້ນີ້ເລື່ອນໄປຝັ່ງນີ້ ເລື່ອນໄດ້ ຝັ່ງນີ້ເພ. ເຫັນບໍ່ ຄັນໄດເລື່ອນນີ້ເພປະຈຳແລ້ວແຖວນີ້. ໄຄແດ່ທາງນັ້ນກໍເພ. ຊັ້ນສອງ ຮ້ານຂາຍຄຳ. ຊັ້ນໜຶ່ງຫັ້ນນະ. ນີ້ມາເຊົ້າພຸ້ນລະນີ້ ຮ້ານຍັງປິດຢູ່ເນາະ ເຊົ້າ 11 ໂມງເຄິ່ງແລ້ວ. ອັນນີ້ແມ່ນຊອຍຮ້ານຂ້ອຍ. ແມ່ຂາຍດີບໍ່? ຈະໄດ້ໄມ່ແວະ ແຮງມາແລ້ວບໍ່? ໂອ້ ຮ້ອນຢູ່ນອກນະ ຮ້ອນໂພດເລີຍ. ເອີຍ ຍັງໄງ ແຮກກະບໍ່? ໂອ້ ນາງນົກກຳລັງຂາຍອາອາມເລີຍ. ນີ້ແມ່ນຮ້ານຂ້ອຍນີ້ ຍັງບໍ່ເປີດ. 148 ເດີ ໃຜຊິມາຊື້ເຄື່ອງຊ່ອຍ. ອັນນັ້ນພະນັກງານຊັ້ນຍ່ອຍຂ້ອຍ.